ສະບາຍດີຕອນເຊົ້າເນາະ ນ້ອງໆທີ່ກຳລັງຮຽນຢູ່ໃນ ມ.ປາຍເນາະ. ມື້ນີ້ອ້າຍຊິມາພາແກ້ເລກເນາະ ກ່ຽວກັບຈຳນວນສົນເນາະ. ຂໍ້ທີໜຶ່ງເນາະ ເຂົາເຈົ້າບອກວ່າໃຫ້ຕຳລາ PX ເນາະ ເທົ່າກັບ x sin A ແລ້ວກໍ cos A ແລ້ວກໍທັງໝົດກຳລັງ n ເຊິ່ງວ່າ n ໂຕນີ້ນອນໃນຈຳນວນທຳມະຊາດເນາະ. ຈົ່ງຊອກຫາຕົວເສດຈາກການຫານ PX ໃຫ້ x ກຳລັງສອງບວກໜຶ່ງ. ໂຕນີ້ຫັ້ນ ເຮົາຈະມີວິທີແກ້ແນວໃດ ແລ້ວກະຈະວາງໄປແນວໃດ ເພື່ອໃຫ້ຊອກຫາຕົວເສດເນາະ. ເພາະວ່າໂຕນີ້ກຳລັງ n ບາງນ້ອງກໍສັງເກດກໍເລີຍງົງເນາະ. ເອົາ ໄປເບິ່ງນຳກັນ. ວິທີຂຽນແບບຕັ້ງການຫານຂານໂຕນີ້ ໃຫ້ພວກນ້ອງຈື່ວ່າທຸກເທື່ອເນາະ ຂຽນໂຕນີ້ກ່ອນ ໂຕນີ້ ແລ້ວກະ x q x ໂຕນີ້ ແມ່ນບໍ່? PX ໂຕນີ້ແມ່ນເຮົາຮູ້ແລ້ວແມ່ນບໍ່? ແລ້ວ AX ໂຕນີ້ແມ່ນ x ກຳລັງສອງບວກໜຶ່ງເນາະ ແລ້ວ RX ໂຕນີ້ເປັນຕົວເສດເນາະ. ຖ້າວ່າໂຕນີ້ກຳລັງສອງ ໂຕນີ້ຕ້ອງແມ່ນກຳລັງໜຶ່ງ, ຖ້າໂຕນີ້ກຳລັງສາມ ໂຕນີ້ຕ້ອງແມ່ນກຳລັງສອງ ເພາະວ່າຕົວເສດເດ້ ຕົວເສດຕ້ອງນ້ອຍກວ່າຕົວຫານກຳລັງໜຶ່ງເນາະ ນ້ອຍກວ່າໜຶ່ງຫົວໜ່ວຍ. ແລ້ວໂຕ QX ໂຕນີ້ແມ່ນຜົນຫານເນາະ. ໂອເຄ ຂຽນໃສ່ sin A ບວກ cos A ຂຽນໃສ່ ນີ້ ໂຕນີ້ກຳລັງສອງ ໃຫ້ບອກແລ້ວ ໂຕນີ້ຕ້ອງແມ່ນກຳລັງໜຶ່ງ ນີ້ ເຊິ່ງວ່າ A ກັບ B ນີ້ເຮົາຕ້ອງຊອກເນາະ. ອັນນີ້ເປັນສົມຜົນທີໜຶ່ງ ສົມຜົນໝາຍດາວເນາະ. ມາຮອດດຽວນີ້ເຮົາຈະເຮັດແນວໃດ? ດຽວນີ້ກໍຄືຕ້ອງເອົາໂຕນີ້ມາແກ້ສົມຜົນເນາະ ໂດຍທີ່ວ່າຕ້ອງເອົາມາເທົ່າສູນ ເທົ່າ x ກຳລັງສອງເທົ່າໜຶ່ງນີ້ ເຊິ່ງວ່າລົບໜຶ່ງນີ້ມັນເທົ່າກັບ i ກຳລັງສອງ ແມ່ນບໍ່? ອ້າຍເຄີຍບອກ ເຄີຍສອນມາຄລິບວິດີໂອອັນທຳອິດແລ້ວເນາະ. ເຮົາຈະຖອນກໍຕໍ່ເມື່ອບວກຫຼືລົບ i ນີ້. ບາດນີ້ເອົາບວກຫຼືລົບ i ນີ້ມາແທນໃສ່ສົມຜົນໝາຍດາວເນາະ. ເມື່ອ x ເທົ່າ i ຈະໄດ້ເທົ່າໃດ? ແທນໃສ່ i ຢູ່ໃສ? i ນີ້ x ຢູ່ໃສ? ເອົາ i ໄປແທນໃສ່ ຖ້າແທນໃສ່ໂຕນີ້ກໍຈະໄດ້ສູນແມ່ນບໍ່? ເພາະວ່າ x ກຳລັງສອງມັນເທົ່າລົບໜຶ່ງເດ້ ສະແດງວ່າພາກສ່ວນນີ້ເທົ່າສູນເລີຍ. ສຸດທ້າຍຢູ່ນີ້ເປັນ i a b ແບບນີ້ເນາະ. ໂຕນີ້ພວກນ້ອງຍັງຈື່ບໍ່? ນີ້ ເຮົາຂຽນໂຕນີ້ ຂຽນໂຕນີ້ ແບບຕັ້ງໂຕນີ້ຈື່ບໍ່? ແບບຕັ້ງໂຕນີ້ ຖ້າພວກນ້ອງຍັງຈື່ຢູ່ໃນ ມ.7 ເຂົາເຈົ້າຈະມີສູດບອກວ່າເດີ ອາດຈະຂຽນໃສ່ໂຕນີ້ສູດເນາະ cos ແມ່ນຫຍັງ A ຫຼືວ່າເຊຕາແມ່ນບໍ່? ບວກ i sin ເຊຕາ ທັງໝົດກຳລັງ n ຈະເທົ່າກັບ cos ແມ່ນບໍ່? ແລ້ວບວກໃຫ້ sin ນີ້ ສະແດງວ່າໂຕນີ້ກໍຄືກັນ ພຽງແຕ່ປ່ຽນມຸມເຊຕາເປັນມຸມ A ຊື່ໆເນາະ ແລ້ວຈະໄດ້ຢູ່ cos ຂອງມຸມ N A sin ຂອງມຸມ N A ເທົ່າກັບ B ບວກໃຫ້ i ນີ້. ມາຮອດດຽວນີ້ ເຮົາສົມທຽບເນາະ ເຮົາສົມທຽບພາກສ່ວນຈິງ ແລ້ວກະພາກສ່ວນສຳນຶກ ຈະໄດ້ຢູ່ເທົ່າໃດ? ຈະໄດ້ b ເທົ່າກັບ cos n a ແລະ a ເທົ່າກັບເທົ່າໃດລະ? sin n a ນີ້ ເຊິ່ງວ່າ x ເທົ່າລົບ i ໂຕນີ້ເວລາພວກນ້ອງແກ້ ມັນກໍໄດ້ກັບ cos b ເທົ່າ cos n a ແລ້ວກໍມັນກໍໄດ້ a ເທົ່າ sin n a ຄືກັນເນາະ. ສະນັ້ນ ພວກນ້ອງຈຶ່ງສະຫຼຸບວ່າ ດັ່ງນັ້ນ rx ເທົ່າກັບເທົ່າໃດລະ? ນີ້ ຂຽນ ເອົາໂຕນີ້ມາຂຽນໃສ່ແມ່ນບໍ່? ນີ້ ຂຽນໃສ່ sin n a x ແມ່ນບໍ່? ບວກໃຫ້ເທົ່າໃດລະ? cos n a ນີ້ ແມ່ນຕົວເສດທີ່ຕ້ອງການຫາ. ນີ້ ກໍແລ້ວເທົ່ານີ້ເນາະ. ສຳລັບຂໍ້ນີ້ ກະລອງເອົາໄປຝຶກເບິ່ງ ແລະ ແນະນຳໃຫ້ຝຶກຕົນເອງໂດຍຫຼາຍໆວິທີເນາະ. ບໍ່ແມ່ນວ່າເຮົາຈະເບິ່ງແລ້ວກໍຈື່ເລີຍ. ການຮຽນເລກນີ້ເຮົາຕ້ອງຮຽນແລ້ວຊ້ຳອີກ ຊ້ຳແລ້ວຊ້ຳອີກເນາະ ຊ້ຳເລື້ອຍໆໄປນະ. ເອົາ ສຸດທ້າຍນີ້ກໍຂໍຝາກໃຫ້ພວກນ້ອງໄປຝຶກນຳຕົນເອງ ແລ້ວກໍຝາກກົດໄລກົດແຊເປັນກຳລັງໃຈໃຫ້ອ້າຍນີ້ເດີ.